ຈົ້າໄລ່ຄວາມສູງ ຖ້າວ່າແມັດ 20 ຂຶ້ນເມືອຈະຊື້ເຄິ່ງຄ່າເນາະ ເຊິ່ງວ່າເດັກນ້ອຍຍັງບໍ່ທັນສາມາດອອກບັດປະຈຳຕົວເທື່ອເນາະ ເພາະວ່າເຂົາເຈົ້າຍັງເປັນເດັກນ້ອຍເນາະ. ດັ່ງນັ້ນເຮົາຈຳເປັນຕ້ອງໄດ້ເຂົ້າໄປຊື້ຢູ່ສະຖານີເນາະ ຫຼືວ່າເຮົາຂຶ້ນລົດແລ້ວເນາະ ເຮົາກໍຈະໄປຊື້ຢູ່ນຳພະນັກງານຢູ່ໃນລົດໄຟຫັ້ນເນາະ. ເພື່ອນໆສັງເກດເຫັນໄມ້ບວກເນາະ ມັນຈະມີສອງວິທີເນາະ ຄືເຮົາຈະກົດບ່ອນໄມ້ບວກເນາະ ກົດເຂົ້າໄປເລີຍ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາ ເຊັ່ນເກົ່າເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວກ່ຽວກັບຂັ້ນຕອນໃນການຊື້ປີ້ລົດໄຟຜ່ານແອັບຊື້ປີ້ລົດໄຟເນາະ. ຕົວນີ້ກໍຈະເປັນໜ້າຫຼັກແອັບຊື້ປີ້ລົດໄຟເນາະ. ປົກກະຕິແລ້ວເຮົາກໍຈະຊື້ໃຫ້ແຕ່ຜູ້ໃຫຍ່ເນາະ ເຊິ່ງວ່າຄລິບນີ້ຂ້າພະເຈົ້າຈະມາແນະນຳຂັ້ນຕອນໃນການຊື້ປີ້ໃຫ້ເດັກນ້ອຍເນາະ ໃນເມື່ອເດັກນ້ອຍບໍ່ມີບັດປະຈຳຕົວເນາະ ແຕ່ວ່າເຂົາເຈົ້າມີປຶ້ມສຳມະໂນຄົວ ແລ້ວເຮົາຈະຊື້ແນວໃດເນາະ. ເຮົາຈຳເປັນຕ້ອງໄດ້ເຂົ້າໄປສະຖານີເພື່ອຈະຊື້ປີ້ໃຫ້ເດັກນ້ອຍເນາະ ເຊິ່ງວ່າເພື່ອນໆຄົນໃດຍັງບໍ່ທັນຮູ້ວິທີກໍເຮັດຕາມຄລິບວິດີໂອນີ້ໄດ້ເລີຍເນາະ. ຕົວນີ້ກໍຈະເປັນໜ້າຫຼັກແອັບຊື້ປີ້ລົດໄຟເນາະ. ເພື່ອນໆເຂົ້າມາແລ້ວເນາະ ເພື່ອນໆກໍເລືອກປາຍທາງວ່າຈະໄປໃສເນາະ. ຕົວຢ່າງວ່າຂ້າພະເຈົ້າຢູ່ຫຼວງພະບາງເນາະ ຈະໄປນະຄອນຫຼວງວຽງຈັນເນາະ ແລ້ວເຮົາກໍມາເບິ່ງວ່າເຮົາຈະເລືອກໄປວັນທີໃດເນາະ ຄືຕົວຢ່າງວ່າວັນສຸກເນາະ ວັນທີ 28. ຫຼັງຈາກທີ່ເຮົາເລືອກແລ້ວເນາະ ແລ້ວກົດເຂົ້າໄປຄົ້ນຫາ ຕົວນີ້ກໍຈະເປັນຖ້ຽວທີ່ໄປວຽງຈັນເນາະ. ຕົວຢ່າງວ່າຂ້າພະເຈົ້າເລືອກຕົວນີ້ຊະເນາະ ແລ້ວມັນກໍຈະມີລາຄາຕາມລະດັບຂອງມັນເນາະ ເຊິ່ງວ່າຂ້າພະເຈົ້າຈະເລືອກໂຕນີ້ກ່ອນຊະເນາະ ກົດເຂົ້າໄປ. ຈາກນັ້ນເຮົາກໍຈະໄປເພີ່ມຜູ້ໂດຍສານເນາະ ກົດເຂົ້າໄປເລີຍ. ປົກກະຕິແລ້ວເຮົາຈະຊື້ໃຫ້ຜູ້ໃຫຍ່ເນາະ ອັນນີ້ກໍຈະເປັນຜູ້ໃຫຍ່ທີ່ວ່າມີບັດປະຈຳຕົວ ຫຼືວ່າປຶ້ມຜ່ານແດນເນາະ ເຮົາສາມາດກອກຂໍ້ມູນຂອງເຂົາເຈົ້າໃສ່ໄດ້ເນາະ. ເຊິ່ງວ່າລະບົບຈະໃຫ້ກອກຫຼາຍສຸດ 10 ຄົນເທົ່ານັ້ນເນາະ. ຕົວຢ່າງວ່າຂ້າພະເຈົ້າເລືອກແລ້ວເນາະ ຈາກນັ້ນກໍກົດບ່ອນສຳເລັດເນາະ ກົດເຂົ້າໄປເລີຍ. ອັນນີ້ເຮົາຈະຊື້ໃຫ້ຜູ້ໃຫຍ່ເນາະ. ທີນີ້ຖ້າວ່າເຮົາມີລູກເນາະ ເພາະວ່າເດັກນ້ອຍນີ້ຖ້າຄວາມສູງເນາະ ເຂົາເຈົ້າໄລ່ຄວາມສູງ ຖ້າວ່າແມັດ 20 ຂຶ້ນເມືອຈະຊື້ເຄິ່ງຄ່າເນາະ ເຊິ່ງວ່າເດັກນ້ອຍຍັງບໍ່ທັນສາມາດອອກບັດປະຈຳຕົວເທື່ອເນາະ ເພາະວ່າເຂົາເຈົ້າຍັງເປັນເດັກນ້ອຍເນາະ. ດັ່ງນັ້ນເຮົາຈຳເປັນຕ້ອງໄດ້ເຂົ້າໄປຊື້ຢູ່ສະຖານີເນາະ ຫຼືວ່າເຮົາຂຶ້ນລົດແລ້ວເນາະ ເຮົາກໍຈະໄປຊື້ຢູ່ນຳພະນັກງານຢູ່ໃນລົດໄຟຫັ້ນເນາະ. ເພື່ອນໆສັງເກດເຫັນໄມ້ບວກເນາະ ມັນຈະມີສອງວິທີເນາະ ຄືເຮົາຈະກົດບ່ອນໄມ້ບວກເນາະ ກົດເຂົ້າໄປເລີຍເນາະ ກົດເຂົ້າໄປປຸບ ເຊິ່ງວ່າໃນນີ້ເນາະ ມັນກໍຈະແຈ້ງບອກວ່າອັນນີ້ຈະເປັນຜູ້ໃຫຍ່ເນາະ ອັນນີ້ກໍຈະເປັນເດັກນ້ອຍເນາະ ເຊິ່ງວ່າເຮົາສາມາດໃຊ້ຂໍ້ມູນຂອງເຮົາເອງໄດ້ເລີຍເນາະ ເພື່ອຈະຊື້ໃຫ້ເດັກນ້ອຍເນາະ. ຄຳແນະນຳເພິ່ນກໍແຈ້ງມາໃນນີ້ເນາະ ປີ້ເດັກນ້ອຍກຳນົດໂດຍຄວາມສູງຕ່ຳກວ່າ 1.2 ແມັດເນາະ ແມ່ນບໍ່ໄດ້ຊື້ເນາະ ແຕ່ຖ້າວ່າສູງກວ່າເນາະ ສູງກວ່າ 1.2 ແມັດ ຫາ 5 ແມັດນີ້ ຈຳເປັນຕ້ອງໄດ້ຊື້ເນາະ ມັນຈະເສຍເຄິ່ງຄ່າເນາະ. ຈາກນັ້ນເຮົາກໍກົດຂັ້ນຕອນຕໍ່ໄປເລີຍເນາະ ກົດຂັ້ນຕອນຕໍ່ໄປເລີຍ. ເພື່ອນສັງເກດເບິ່ງລາຄາເນາະ ລາຄາຜູ້ໃຫຍ່ນີ້ກໍຄື 385,000 ກີບເນາະ ສ່ວນເດັກນ້ອຍເນາະ ກໍຄືເຄິ່ງຄ່າເນາະ 196,000 ກີບເນາະ. ອັນນີ້ກໍຈະເປັນຂັ້ນຕອນໃນການຊື້ປີ້ໃຫ້ເດັກນ້ອຍເນາະ. ໃນການຊື້ປີ້ແບບນີ້ແມ່ນອາດຈະບໍ່ອອກຊື່ຂອງເຂົາເຈົ້າໂດຍຕົງເນຍ ແຕ່ວ່າຈະໄດ້ປີ້ໃຫ້ເຂົາເຈົ້າເນາະ. ແຕ່ຖ້າວ່າເຮົາມີເອກະສານສອງສາມຢ່າງເນາະ ເຮົາສາມາດໃຊ້ເອກະສານຂອງເຮົາກອກຂໍ້ມູນໄດ້ເນາະ. ຕົວຢ່າງວ່າເຮົາມີບັດປະຈຳຕົວທີ່ເຮົາປະກອບແລ້ວເນາະ ບາດນີ້ຍັງປຶ້ມຜ່ານແດນທີ່ເຮົາບໍ່ທັນປະກອບເທື່ອເນາະ ເຮົາກໍໃຊ້ປຶ້ມຜ່ານແດນປະກອບ ແຕ່ວ່າເປັນຂໍ້ມູນຂອງລູກໄດ້ເລີຍເນາະ. ສ່ວນວິທີທີສອງເນາະ ເຮົາກໍມີແຕ່ວ່າກົດເຂົ້າໄປເນາະ ກົດເຂົ້າໄປແລ້ວ ເຮົາກໍກົດເລືອກໂຕໃດໂຕໜຶ່ງເນາະ ກົດເຂົ້າໄປ ເຊິ່ງວ່າມັນນອກເວລາແລ້ວເນາະ ຖືວ່າເຮົາບໍ່ສາມາດເຂົ້າໄປຊື້ປີ້ໄດ້ເລີຍໃນຕອນນີ້ເນາະ. ມີແຕ່ວ່າວິທີທີສອງກໍຄືໃຫ້ເພື່ອນໆເຂົ້າໄປເພີ່ມຜູ້ໂດຍສານເນາະ ເຮົາກໍເອົາຂໍ້ມູນຂອງເດັກນ້ອຍໃສ່ເນາະ ສ່ວນເອກະສານເປັນເອກະສານຂອງເຮົາເນາະ. ພຽງເທົ່ານີ້ເອງເນາະ ເຮົາກໍສາມາດຊື້ປີ້ໃຫ້ເດັກນ້ອຍຜ່ານແອັບຊື້ປີ້ໄດ້ເລີຍເນາະ ເຮົາບໍ່ຈຳເປັນຕ້ອງໄດ້ໄປສະຖານີເພື່ອເສຍເວລາເນາະ. ເຮົາກໍມີແຕ່ເອົາເອກະສານນີ້ໄປສະແດງໃຫ້ເຂົາເຈົ້າຢູ່ເຄົາເຕີເນາະ. ຢ້ຳເພື່ອຄວາມປອດໄພເນາະ ໃຫ້ເພື່ອນໆເອົາປຶ້ມສຳມະໂນຄົວໄປນຳເນາະ ເພື່ອເປັນການຢັ້ງຢືນວ່າບຸກຄົນນີ້ເປັນລູກຂອງເຮົາແທ້ເນາະ. ຜູ້ໃດທີ່ວ່າຍັງບໍ່ທັນຮູ້ວິທີ ຫຼືວ່າຂັ້ນຕອນໃນການຊື້ປີ້ໃຫ້ເດັກນ້ອຍ ກໍເຮັດຕາມຄລິບວິດີໂອນີ້ໄດ້ເລີຍເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວຈະພົບກັນໃນຄລິບຕໍ່ໄປ. ສະບາຍດີ.